ພິທີປະກາດການຈັດຕັ້ງຄັງເງິນແຫ່ງລັດປະຈຳແຂວງບໍລິຄຳໄຊ ໄດ້ຈັດຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 31 ກໍລະກົດ 2026 ຢູ່ທີ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ທ່ານ ອຸບັນ ສຸພິດາ ຫົວໜ້າກົມຈັດຕັ້ງກະຊວງການເງິນ, ມີພະນັກງານຫຼັກແຫຼ່ງ, ພະນັກງານວິຊາການ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ປະຕິບັດຕາມຂໍ້ຕົກລົງຂອງທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຕົກລົງຍົກຍ້າຍທ່ານ ພອນສຸກ ສິດທິລາດວົງສາ ຫົວໜ້າຄັງເງິນແຫ່ງລັດປະຈຳແຂວງບໍລິຄຳໄຊ ໄປຮັບໜ້າທີ່ໃໝ່ຢູ່ຄັງເງິນແຫ່ງລັດ ກະຊວງການເງິນ, ຕົກລົງແຕ່ງຕັ້ງທ່ານນາງ ຟອງສະໝຸດ ຫຼວງເພັດ ຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງບໍລິຄຳໄຊ ຂຶ້ນເປັນຫົວໜ້າຄັງເງິນແຫ່ງລັດປະຈຳແຂວງບໍລິຄຳໄຊຄົນໃໝ່ ແລະ ແຕ່ງຕັ້ງທ່ານ ສັນຍາລັກ ອິນປັນຍາ ຫົວໜ້າຂະແໜງກວດກາລາຍຈ່າຍງົບປະມານ ຂຶ້ນເປັນຮອງຫົວໜ້າຄັງເງິນແຫ່ງລັດປະຈຳແຂວງບໍລິຄຳໄຊ. ພ້ອມນັ້ນຍັງໄດ້ມີການຍົກຍ້າຍ ແລະ ແຕ່ງຕັ້ງຫົວໜ້າ, ຮອງຫົວໜ້າຂະແໜງພາຍໃນຄັງເງິນແຫ່ງລັດປະຈຳແຂວງບໍລິຄຳໄຊ ຄື ແຕ່ງຕັ້ງທ່ານ ວິລະພົງ ແກ້ວອາສາວົງ ຮອງຫົວໜ້າຂະແໜງກວດກາລາຍຈ່າຍງົບປະມານ ເປັນຫົວໜ້າຂະແໜງຈັດຕັ້ງບໍລິຫານ ແລະ ການເງິນ, ຍົກຍ້າຍທ່ານນາງ ຈັນທະພອນ ດວງມາລາ ຮອງຫົວໜ້າຂະແໜງບັນຊີ ແລະ ກວດກາ ແລະ ແຕ່ງຕັ້ງທ່ານ ສະລາວຸດ ໄຊຍະວົງ ພະນັກງານວິຊາການ ເປັນຮອງຫົວໜ້າຂະແໜງຈັດຕັ້ງບໍລິຫານ ແລະ ການເງິນ, ຍົກຍ້າຍທ່ານນາງ ນົກ ສີສຸພັນ ຮອງຫົວໜ້າບໍລິຫານຄັງເງິນ ຂຶ້ນເປັນຫົວໜ້າຂະແໜງບັນຊີ ແລະ ກວດກາ. ແຕ່ງຕັ້ງທ່ານນາງ ລັດດາວັນ ປະຖຳມະວົງ ພະນັກງານວິຊາການ ເປັນຮອງຫົວໜ້າຂະແໜງ, ຍົກຍ້າຍທ່ານ ເຄນປັນ ເລືອງວິໄລ ຮອງຫົວໜ້າຂະແໜງບັນຊີ ແລະ ກວດກາ ເປັນຫົວໜ້າຂະແໜງກວດກາລາຍຈ່າຍງົບປະມານ ແລະ ແຕ່ງຕັ້ງທ່ານນາງ ເພັດຈິນດາ ໂຄດປັນຍາ ພະນັກງານວິຊາການ ເປັນຮອງຫົວໜ້າຂະແໜງກວດກາລາຍຈ່າຍງົບປະມານ ແລະ ແຕ່ງຕັ້ງທ່ານນາງ ວິໄລພອນ ຈະເລີນສຸກ ຕຸກ ເປັນຮອງຫົວໜ້າຂະແໜງບໍລິການຄັງເງິນ. ຈຸດປະສົງຂອງການຍົກຍ້າຍແຕ່ງຕັ້ງບຸກຄະລາກອນນຳພາຄຸ້ມຄອງຄັງເງິນແຫ່ງລັດແຂວງບໍລິຄຳໄຊ ແມ່ນເປັນການປັບປຸງກົງຈັກການຈັດຕັ້ງບັນດາຂະແໜງການ ເພື່ອຮັບປະກັນໃຫ້ການຄຸ້ມຄອງບໍລິຫານງານຄັງເງິນແຫ່ງລັດປະຈຳແຂວງບໍລິຄຳໄຊມີຄວາມຕໍ່ເນື່ອງ, ເຂັ້ມແຂງ ແລະ ມີປະສິດທິພາບ.